ເຄ ສະບາຍດີທຸກຄົນ. ມື້ນີ້ດຽວຊິພາມາເລາະເສັ້ນທາງບ້ານດຸງນາບຽນ. ເຮົາກໍບໍ່ເຄີຍມາເທື່ອເນາະ. ດຽວຊິມາເບິ່ງນຳກັນວ່າທາງຈະເປັນແນວໃດ. ເມື່ອກີ້ນີ້ອອກໄປທາງຄອງເໝືອງຫັ້ນ ທາງມັນບໍ່ດີ. ເພິ່ນບອກໃຫ້ໂຄ້ງມາທາງນີ້ຄືນເນາະ. ອອກຈາກປາກຊ່ອງບ້ານດຸງ ໄປທາງນີ້ໜ້າຈະຊອດອອກນາບຽນນຳ. ໄປ let's go. ຜ່ານໂຮງຮຽນເນາະ. ພໍດີເຮົາໄປເອົາເຄື່ອງຢູ່ບ່ອນຄອງເໝືອງ ເມື່ອກີ້ນີ້ເພິ່ນວ່າອອກທາງນີ້ ທາງໜ້າຈະດີຢູ່. ແຕ່ເບິ່ງສະພາບທາງກໍໜ້າຈະໂອເຄຢູ່ເນາະ. ບາງບ່ອນກໍຈະມີຂຸມ ບາງບ່ອນກໍລຽບໄປເລີຍ. ບໍ່ແມ່ນຫຍັງ ບໍ່ຢາກຂີ່ຍືດຍາວ ກໍເລີຍວ່າຫາເສັ້ນທາງທີ່ມັນຊອດໄປງ່າຍ. ເຮົາກໍບໍ່ເຄີຍມາຈັກເທື່ອເນາະ ເສັ້ນທາງນີ້. ໂອ້ ຢູ່ນີ້ຂົນສົ່ງຫວາ ມີຂົນສົ່ງ. ນີ້ກໍຮຸ່ງອະລຸນ ທາງທີ່ນີ້ແມ່ນອະນຸສິດ. ໂອເຄ ຍິງຍາວ. ແບ້ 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 ແບ້. ໂອ້ຍ ວ່າເພິ່ນມີງານ ສາທຸ. ໂພນທອງ ໂພນທອງ ຕໍ່ໄປກໍໜ້າຈະແມ່ນນາບຽນ. ທາງຢູ່ແຖວນີ້ກະຈະມີບ່ອນດີ ແລະກະມີບ່ອນຂາດພ້ອມ. ບ່ອນຂາດກະໝາຍເຖິງວ່າບ່ອນທີ່ມັນມີຂຸມຂາດ. ກໍຖືວ່າບໍ່ໄດ້ໂຫດຮ້າຍປານໃດເນາະ, ຍັງຂັບໄປໄດ້ຢູ່ ແຕ່ກໍລະວັງຂຸມ. ໂອເຄ ໜ້າຈະຊອດອອກສົກນ້ອຍແລ້ວນີ້ ປະມານ 5 ນາທີ ຕັ້ງແຕ່ບ່ອນສີ່ແຍກ ຫ້ອງການບ້ານບ້ານດຸງ ອອກມາໂຊກນ້ອຍ 5 ນາທີ ກະຖືວ່າໃຊ້ເວລາໜ້ອຍກ່ອນເຮົາອ້ອມໄປທາງ 450 ປີເນາະ. ໂອເຄ ບາຍບາຍ ແລ້ວເຈີກັນໃໝ່ທຸກຄົນ ຄລິບໜ້າ.